ເອົາ ກາບທັກທາຍສະບາຍດີ ແລະ ສະຫວັດດີທຸກຄົນ. ມື້ນີ້ບ່າວແກ້ວກໍມາເຝົ້າໝາກໄມ້ເນາະ ເຝົ້າໝາກຫໍເນາະທຸກຄົນ. ກໍຮອກກິນໝາກຫໍ ຕອນນີ້ຫາກໍມາຮອດແລ້ວ. ຕອນນີ້ກໍເວລາ 9 ໂມງເຄິ່ງແລ້ວ ຊິເຝົ້າຮອບແລງເນາະທຸກຄົນເນາະ. ຕິດຕາມຊົມວ່າເຂົາຮອກຊິເຂົ້າແລ້ວບໍ່. ຕອນນີ້ບ່າວແກ້ວຊິມັດເປກ່ອນເນາະ. ຊົມ ຕອນນີ້ກໍມັດເປັນທີ່ຮຽບຮ້ອຍແລ້ວເນາະ. ນີ້ເນາະ ຈະເປັນໝາກ ເຫັນບໍ່? ຈະເປັນຕົ້ນໝາກຫໍນະທຸກຄົນ. ນີ້ເນາະ ມັນຈະຢູ່ແຄມໜ້າຜາທຸກຄົນ. ກະຮອກມັນຈະມາທາງນັ້ນ ມັນຈະມາກິນໝາກນີ້. ຕອນນີ້ກໍມືດໂພດເນາະທຸກຄົນເນາະ ແຕ່ວ່າມີແສງຕາເວັນຢູ່. ນັ້ນຈະເປັນໜ້າຜານະທຸກຄົນ ເຫັນບໍ່? ບັນຍາກາດກໍມືດແໝ. ນີ້ຈະເປັນຕົ້ນໝາກຫໍມັນລະນີ້ ກະຮອກມັນຈະມາກິນ. ລໍລຸ້ນເບິ່ງຕອນແລງທຸກຄົນນະ. ຕົ້ນໃຫຍ່ຂະໜາດໃດນີ້ ທັງໃຫຍ່ທັງສູງ. ກີ້ນີ້ເຫັນໄກ່ປ່າບິນມາທາງນັ້ນ. ຕົ້ນໝາກຫໍທຸກຄົນ ໝາກກຳລັງສຸກເນາະ. ຕົ້ນໃຫຍ່ຂະໜາດ. ດຽວຈະເລາະເບິ່ງກ່ອນ. ຕອນນີ້ກະຝົນຕົກແລ້ວນະທຸກຄົນນະ. ບ່າວແກ້ວມາລີ້ຢູ່ແຄມຜານີ້ ບ່ອນທີ່ມັດເປໄວ້ນະ ຝົນຮ່ຳນະ ກໍເລີຍເຂົ້າມາຢູ່ແຄມຜານີ້. ຕອນນີ້ຝົນເລີ່ມຕົກແຮງແລ້ວທຸກຄົນນະ. ບໍ່ຮູ້ວ່າຊິຢູ່ຮອດຕອນແລງຫຼືບໍ່. ຝົນເລີ່ມຕົກແຮງແລ້ວທຸກຄົນເອີຍ. ອາໂຕ ນ້ອງມາແລ້ວທຸກຄົນເອີຍ ສຽງນ້ອງຝົນມາແລ້ວ. ເຮັດແນວໃດຊິເຝົ້າໄດ້ແບບນີ້ ຝົນຕົກນີ້. ທ່ານຜູ້ຊົມເອີຍ ຕົກແຮງຂະໜາດຕອນນີ້ ດີຢູ່ແຕ່ແຄມຜານີ້. ດີແຕ່ມີບ່ອນລີ້ ບໍ່ຊັ້ນລະປຽກໝົດ. ມາລີ້ຢູ່ແຄມຜານີ້. ອັນນີ້ທຸກຄົນ ຕອນທີ່ເຮົາເຜົານະ ຂຶ້ນມາຮອດເທິງນີ້ມີຖ້ຳເດ້ທຸກຄົນເດີ. ມາຮອດແລ້ວມີຖ້ຳ ຢູ່ແຕ່ເທິງໄປໄດ້ນີ້ ທີ່ນີ້ຢູ່ລຸ່ມ ອັນນີ້ຂຶ້ນມາເທິງເວີຍ. ອັນນີ້ໝາກຫໍ້ ນີ້ ສູງຂະໜາດເລີຍທຸກຄົນນະ. ທາງນັ້ນຈະເປັນທົ່ງນາເຂົາເຈົ້າ. ນີ້ ຕອນເຊົ້າກໍຊິໄດ້ລົງລະ. ໝາກຫໍ້ກໍຍັງບໍ່ສຸກປານໃດທ່ານຜູ້ຊົມເອີຍ. ນີ້ຂຶ້ນມາເທິງນີ້ ໂອ້ ໝາກໄຮທຸກຄົນ. ຄິດວ່າໝາກໄຮເປັນໝາກ ບໍ່ເປັນຊ້ຳ. ຕອນນີ້ຝົນກໍຢຸດຕົກແລ້ວເນາະທຸກຄົນເນາະ. ຫາກໍຢຸດຕົກຢູ່ນີ້ ໄປປຽກໝົດເລີຍທຸກຄົນ. ຫາກໍລົງມາຮອດລຸ່ມ ຂຶ້ນລັດເຂົ້າຫ້ອງບໍ່ໄດ້ຊ້ຳ. ລໍລຸ້ນເບິ່ງຕອນແລງນັ້ນແຫຼະ. ນີ້ກໍຊິນອນພັກຜ່ອນກ່ອນບັດນີ້. ທ່ານຜູ້ຊົມ ຕອນນີ້ກໍເວລາ 2 ໂມງແລງແລ້ວເນາະທຸກຄົນເນາະ. ຮອດ 4 ໂມງກໍຊິໄດ້ກັບເນາະ. ເຝົ້າເບິ່ງກ່ອນທຸກຄົນນະ. 4 ໂມງແລງກໍຊິໄດ້ກັບລະ. ຕອນນີ້ກໍເລີ່ມມີແສງແດດແລ້ວເນາະທຸກຄົນເນາະ. ແສງຕາເວັນ ເລີ່ມມີແດດແລ້ວ. ວາງໄວ້ ຮອບແລງເນາະທຸກຄົນເນາະ. ລໍລຸ້ນນຳກັນວ່າກະຮອກມັນຊິເຂົ້າມາບໍ່. ສຽງນ້ອງຝົນອາດໆມາ. ຝົນຢຸດກໍຊິໄດ້ກັບແລ້ວບັດນີ້. ຕົກດຸຕົກດັນ ຕົກໄດ້ຕົກດີ.